ຄຳກະໄທລາວພີ່ນ້ອງກັນ, ສອງຄຳກະໄທລາວພີ່ນ້ອງກັນ. ເປັນຫຍັງຄືເປັນພີ່ນ້ອງກັນ? ຊີ້ຫາກັນບໍ່ໄດ້ບໍ່? ເປັນຜົວເປັນເມຍກັນບໍ່ໄດ້ບໍ່? ໄດ້ບໍ່? ມື້ນີ້ເນາະ ອີ່ຫຼ້າກະຈະມາພາເບິ່ງວິຖີຊີວິດຂອງນ້ອງຂວັນແຕ່ລະມື້ຊິເປັນຈັ່ງໃດເນາະນີ້. ມື້ນີ້ກໍຝົນຕົກອີກແລ້ວເດ້ ຢູ່ຝັ່ງໄທຝົນຕົກບໍ່ທຸກຄົນ? ນີ້ແຫຼະເນາະ ມື້ນີ້ອີ່ຫຼ້າກໍຈະພາມາເບິ່ງວ່າໃນແຕ່ລະມື້ຂອງອີ່ຫຼ້ານະ ເຮັດຈັ່ງໃດ ເປັນຈັ່ງໃດເນາະ. ນີ້ ມາ ຕອນນີ້ອີ່ຫຼ້າກໍຢູ່ທ່ານ້ຳທີ່ກຳລັງຈະຂ້າມໄປເຮັດນາຢູ່ຝັ່ງນັ້ນເນາະ. ນີ້ແຫຼະ ທາງບ້ານຂອງອີ່ຫຼ້າກໍຈະແບບໄດ້ຂ້າມນ້ຳໄປເຮັດນາຢູ່ອີກຝັ່ງໜຶ່ງ. ທາງຫຼັງກໍຈະເປັນສວນມັນຕົ້ນທຸກຄົນ. ນີ້ແຫຼະ ບໍ່ວ່າຈະເຮັດເຂົ້າ ເຮັດມັນ ຢາງ ຢູ່ບ້ານອີ່ຫຼ້ານີ້ເພິ່ນກະປູກ ເພິ່ນກະແບບເຮັດເນາະ. ມາເບິ່ງວ່າຂ້າມທ່ານ້ຳນີ້ໄປຈັ່ງໃດ ຈຶ່ງໄປຮອດໝ່ອງເຮັດໄຮ່ເຮັດນາເນາະ. ປາດ ມື້ນີ້ນ້ຳຫຼາຍຂະໜາດທີ່ຝົນຕົກນະ. ນ້ຳກະດິງເດ້ນີ້ ບໍ່ແມ່ນນ້ຳຂອງເດີ ຂຽວໆເນາະ. ເອົາລົດໄຖມານີ້ ຍາມຂຶ້ນນີ້ ຍູ້ຂຶ້ນເລີຍເດ້ນີ້ ທາງ. ຍາມຝົນກໍຈະທາງຂີ້ລ້າຍແດ່ເນາະ ເພາະວ່າລົດໄຖເພິ່ນທ່ຽວຫຼາຍ ເພາະຜູ້ໃດກໍແບບຂ້າມເນາະ ສ່ວນຫຼາຍກໍຂ້າມໄປເຮັດໄຮ່ເຮັດສວນຢູ່ຝັ່ງນັ້ນ ເພາະວ່າຝັ່ງນີ້ກໍຈະເປັນໝູ່ບ້ານ ມັນກໍຈະບໍ່ຄ່ອຍມີດິນຫຼາຍປານໃດເນາະທຸກຄົນເນາະ. ປາດ ຝົນຕົກ ນີ້ ເສຍດາຍມື້ນີ້ຝົນຕົກເນາະ ບໍ່ມີໃຜອອກໄປໄຮ່ໄປສວນ ໃຫ້ຈະໃຫ້ພີ່ໆເບິ່ງວ່າວິທີການທີ່ແບບເພິ່ນຂຶ້ນໄປເຮືອນເນາະ ເອົາລົດໄຖເດ້ທຸກຄົນ ເອົາລົດໄຖຂຶ້ນໄປເຮືອໄມ້ແບບນີ້ ແລ້ວກໍຂ້າມໄປຝັ່ງນັ້ນ. ຝັ່ງນັ້ນກໍຈະເປັນພໍ່ຂອງອີ່ຫຼ້າເນາະທຸກຄົນເນາະ ທີ່ມື້ຄືນນີ້ເພິ່ນວ່າເພິ່ນຢູ່ນານະ ຝົນຕົກແຮງໆ ເພິ່ນໄປກ້ານກົບ ເພິ່ນກໍເລີຍເອົາກົບມາສົ່ງໃຫ້. ດຽວອີ່ຫຼ້າຈະຂັບເຮືອຈັກໄປຮັບເອົາຢູ່ຝັ່ງນັ້ນ ເພາະວ່າເພິ່ນຢູ່ຝັ່ງນັ້ນເພິ່ນບໍ່ມີເຮືອເນາະ ແລ້ວເຮົາກໍຈະຂ້າມໄປຮັບ. ນີ້ແຫຼະ ວິຖີຊີວິດຂອງຄົນທາງບ້ານນ້ອງຂວັນ ແຂວງບໍລິຄຳໄຊເດີພີ່ໆເດີ. ພີ່ໆຄົນໃດທີ່ຢາກມາປະຈົນໄພແບບນີ້ມາໄດ້ເດີ ດຽວອີ່ຫຼ້າຊິພາໄປນອນໄຮ່ນອນສວນນອນປ່າເນາະ. ອັນນີ້ຈະເປັນບັກຂ້າມລົດ ແຕ່ເຮົາຈະໄປຕົງນີ້ ເອົານ້ຳເຮືອ ສະນ້ຳເຮືອກ່ອນເດີ. ມື້ຄືນນີ້ຝົນຕົກ ນ້ຳຈະເລີຍຂຶ້ນ. ອາກາດໜາວຂະໜາດ ບ້ານພີ່ໆໜາວຢູ່ບໍ່? ຢູ່ຝັ່ງໄທຝົນຕົກຢູ່ບໍ່ພີ່ໆ? ຢູ່ຈັງຫວັດໃດກັນແນ່ທີ່ແບບຝົນຕົກໜັກ? ຖ້າຢູ່ຝັ່ງໄທບໍ່ມີເຮືອຫາງຍາວໃຫ້ຂີ່ແບບນີ້ນະ ມາຂີ່ບ້ານອີ່ຫຼ້າເດີ. ດຽວອີ່ຫຼ້າຊິພາຊິ່ງ. ນີ້ແຫຼະ ວິຖີຊີວິດຂອງອີ່ຫຼ້າແຕ່ລະມື້ເນາະ. ນັ້ນ ອີ່ຫຼ້າໄປຮັບກົບ ໄປເອົາກົບກັບອີ່ພໍ່ມາ. ພໍ່ເພິ່ນນອນຢູ່ນາຝັ່ງພຸ້ນ. ຂໍໄປການມື້ຄືນ ມື້ຄືນຝົນຕົກແຮງ ໄດ້ກົບຫຼາຍ ເພິ່ນກໍເລີຍຝາກອອກມາໃຫ້ອີ່ຫຼ້າໄປຂາຍໃຫ້ ໄປຂາຍຢູ່ຕະຫຼາດພຸ້ນນະ. ດຽວອີ່ຫຼ້າມາຮັບເອົາຂຶ້ນເມືອຮອດແລ້ວ ອີ່ຫຼ້າກໍຈະແບບໄປຂາຍເນາະ. ຖ້າບໍ່ມີແມ່ຄ້າມາຊື້ຢູ່ບ້ານ ອີ່ຫຼ້າກໍຈະອອກໄປຂາຍຢູ່ນອກ. ມັດເຮືອ ນີ້ ອັນນີ້ກໍຈະເປັນຖົງຂຽດ ອັນນີ້ກໍຈະເປັນຖົງກົບ. ປາດ ມື້ນີ້ເພິ່ນໄດ້ຫຼາຍເດ້ນີ້. ພີ່ໆຄົນໃດຢາກໄດ້ນີ້ກໍມາຊື້ຊ່ອຍແດ່ເດີ. ເບິ່ງ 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 ປາດ ລັອກມືໄວ້ກ່ອນ. ເຮັດຈັ່ງໃດ? ໄປ ເມືອເຮືອນບາດນີ້ເນາະ. ຝົນຕົກຈະບໍ່ທຳໄປເອົາເດ້ທຸກຄົນ. ຂີ່ລົດຈັກຫ່າງໆ ກັບບ້ານ. ໂອ້ ຢູ່ປະເທດໄທນີ້ກົບນີ້ໂລເທົ່າໃດລະພີ່ໆ? ບ້ານອີ່ຫຼ້ານີ້ໂລ 30,000 ຈະຕົກຢູ່ປະມານ 50 ບາດ 50 ບາດ ຫຼື 40 ບາດນິດໆເນາະ. ຈະປະມານນີ້ເນາະ ວິຖີຊີວິດຂອງອີ່ຫຼ້າໃນແຕ່ລະມື້. ພີ່ໆຄົນໃດມັກຄລິບນີ້ກໍກົດໄລກົດແຊໃຫ້ອີ່ຫຼ້າແດ່ເດີ. ໄວ້ເຈີກັນໃໝ່ຄລິບໜ້າ. ບາຍບາຍ.